ມື້ນີ້ເຄວິນຊິເຮັດເຄັກໝາກແອັບເປິ້ນໃຫ້ກິນ ທຸກຄົນບອກໄວ້ເລີຍວ່າແຊບແທ້ແຊບວ່າ ແຊບອີ່ຫຼີ ສາວຕິກກໍມັກກິນ. ທຸກໆເຊົ້າເວລາເດັກນ້ອຍຕື່ນ ເຂົາກໍຊິມາປຸກແມ່ຕະຫຼອດທຸກຄົນ ລູກຕື່ນກ່ອນແມ່ທຸກມື້ ທຸກມື້ ແລ້ວກໍໄປກວນມາປຸກ. ປົກກະຕິຊິຕື່ນປະມານ 8 ໂມງເຄິ່ງຈັ່ງຊີ້ເດີທຸກຄົນ. ຫຼັງຈາກຕື່ນມາກໍໃສ່ເສື້ອຜ້າໃຫ້ລູກ ກຽມລູກໄປໂຮງຮຽນ ແລ້ວກໍເຄວິນໄປສົ່ງເດັກນ້ອຍ. ໃນລະຫວ່າງທີ່ເຄວິນໄປສົ່ງເດັກນ້ອຍຢູ່ໂຮງຮຽນ ສາວຕິກກໍຊິແຕ່ງຕົວອາບນ້ຳ ລ້າງໜ້າ ແປງຟັນທຸກຄົນ ໃສ່ເສື້ອຜ້າ ເພາະວ່າບາງມື້ເຮົາກໍມີວຽກ. ມື້ນີ້ສະພາບອາກາດເຂົາເວົ້າວ່າຊິມີແດດ ອາກາດຊິດີວ່າຊັ້ນຊະ ກໍເລີຍວ່າຢາກໄປຂັບລົດແດ່ໜ້ອຍໜຶ່ງ ເພາະວ່າຊິໄດ້ 2 ເດືອນແລ້ວເດ້ທຸກຄົນ ຕັ້ງແຕ່ຢຸດຮຽນຂັບລົດກັບໂຮງຮຽນສອນຂັບລົດ ກໍເລີຍຢາກໄປຝຶກແດ່ໜ້ອຍໜຶ່ງ. ມາຮຽນຂັບລົດຢູ່ບ່ອນເກົ່ານີ້ແຫຼະທຸກຄົນ ໂຊກດີບໍ່ມີລົດເລີຍທຸກຄົນ. ປົກກະຕິພາກຄິງໂຕນີ້ມັນຊິມີລົດຕະຫຼອດ ແລ້ວກະທີ່ສາວຕິກເລືອກພາກຄິງໂຕນີ້ ເພາະວ່າຕອນທີ່ສາວຕິກຮຽນກັບໂຮງຮຽນ ເຂົາເຈົ້າມັກພາສາວຕິກມາຮຽນຢູ່ນີ້ວ່າຊັ້ນຊະ. ມັນເປັນບ່ອນຈອດລົດທີ່ມັນພຽງຊີ້ນະທຸກຄົນ ມັນບໍ່ໄດ້ມີພູ ແລ້ວກໍເລີຍສະດວກສະບາຍ ແລ້ວອີກຢ່າງແບບພາກຄິງມັນກໍມີລິງຈັ່ງຊີ້ນະ ມັນກໍເລີຍສະດວກສະບາຍ. ມື້ນີ້ກໍບໍ່ໄດ້ຮຽນຫຍັງຫຼາຍ ຮຽນແຕ່ອັນແບບຈອດລົດຈັ່ງຊີ້ນະ ຈອດລົດອັນຖອຍຫຼັງທຸກຄົນ ແລ້ວກໍຮຽນແບບໃສ່ເລກ 1 ເລກ 2 ເລກ 3 ບໍ່ກ້າໃສ່ເລກ 4 ເລກ 5 ເພາະວ່າພາກຄິງໂຕນີ້ມັນບໍ່ໄດ້ໃຫຍ່ແທ້ໃຫຍ່ວ່າຊີ້ນະ. ຫຼັງຈາກຮຽນຂັບລົດປະມານ 45 ນາທີ ເກືອບ 1 ຊົ່ວໂມງ ແລ້ວກໍໄປຮັບເດັກນ້ອຍ ແລ້ວກໍມາຮອດບ້ານກໍແບບນີ້. ມື້ນີ້ເຄວິນເພິ່ນຊິເຮັດເຄັກແອັບເປິ້ນກິນທຸກຄົນ ແຊບໆ. ດົນແລ້ວເດ້ ຕັ້ງແຕ່ລູກໃຫຍ່ແລ້ວ ເຄວິນບໍ່ໄດ້ເຮັດຂອງຫວານທຸກຄົນ ເພາະວ່າຕອນທີ່ສາວຕິກໝັ້ນລູກແລ້ວ ເຄວິນເຮັດຕະຫຼອດ ເຮັດທຸກມື້ເລີຍ. ເພາະວ່າເວລາເຮົາໝັ້ນລູກຈັ່ງຊີ້ນະທຸກຄົນ ຢາກກິນຂອງຫວານ ສາວຕິກໂດຍສະເພາະຕອນໝັ້ນລູກສາວຢາກກິນຂອງຫວານເອົາແທ້ວ່າ. ຕ່າງກັນຂະໜາດ ກໍຕອນໝັ້ນລູກສາວຢາກກິນຂອງຫວານ ແຕ່ວ່າຕອນໝັ້ນລູກຊາຍຢາກກິນແຕ່ສົ້ມທຸກຄົນ. ຕອນນັ້ນຜິດກັນຍ້ອນເພາະວ່າບໍ່ໄດ້ໄປຮ້ານເອເຊຍ ຢາກກິນໝາກມ່ວງດິບຈັ່ງຊີ້ນະ. ເພາະວ່າຕອນທີ່ໝັ້ນລູກຊາຍ ເຄວິນລາວກໍເຮັດວຽກນະທຸກຄົນ ແລ້ວຍາກສຸດຊິໄດ້ໄປຮ້ານເອເຊຍ ເພາະວ່າຕ້ອງໄດ້ຖ້າເຮົາມື້ລາວພັກວຽກຈັ່ງຊີ້ນະ. ກໍຄືມື້ໜຶ່ງຫັ້ນເນາະ ອັນສາວຕິກລາວແພ້ທ້ອງທຸກຄົນ ລາວຢາກກິນໝາກມ່ວງ. ປົກກະຕິຊີວິດກໍບໍ່ມີຫຍັງ ຊ່ວງນັ້ນກໍຄືໄປເລື່ອນຕິກຕັອກ ເລື່ອນເຟສບຸກ ເລື່ອນໄປເລື່ອນມາ ແລ້ວມີຄົນເຂົາເຈົ້າໂພສໝາກຕອງນະທຸກຄົນ ໝາກຕອງແບບເປັນຕາແຊບຈັ່ງຊີ້ນະ ແລ້ວລາວກໍລະຢາກກິນ ຢາກກິນແທ້ຢາກກິນວ່າ. ແລ້ວບັດນີ້ຜົວເລີກວຽກມາກໍເລີຍເອົາຮູບໃຫ້ຜົວເບິ່ງ ຖາມຜົວ ຜົວກໍວ່າບໍ່ຮູ້ ແລ້ວກໍຮ້າຍແທ້ຮ້າຍວ່າຊ່ວງນັ້ນ. ຜົວກໍຕອບວ່າລາວບໍ່ຮູ້ ເພາະວ່າໝາກຕອງເນາະ ຝຣັ່ງແນ່ນອນວ່າຝຣັ່ງເຂົາຈະບໍ່ຮູ້ຈັກໝາກຕອງ. ແລ້ວກໍຄຽດເລີຍທຸກຄົນ ແລ້ວກໍເຂົ້າໄປໃນຫ້ອງປິດປະຕູເຕີງເລີຍ. ກໍຄິດມາແລ້ວກໍຢາກຫົວແທ້ວ່າ ທຸກຄົນເວົ້າມາແລ້ວກໍຢາກຫົວວ່າຊັ້ນຊະ ແພ້ທ້ອງອັນຕະລາຍເດ້. ມາກັບມາຫາເຄັກໝາກໂປ່ງທຸກຄົນ ເປັນຕາແຊບ ເປັນຕາແຊບ. ເບິ່ງລູກສາວເພິ່ນຖ້າກິນເຄັກ ທຸກໆເທື່ອທີ່ເຮັດເຂົ້າໜົມກໍຊິແນວນີ້ແຫຼະ ເດັກນ້ອຍມັກມານັ່ງຖ້າຢູ່ໜ້າເຕົາອົບນີ້ແຫຼະ. ປົກກະຕິເພິ່ນຊິເອົາໝອນກັບຜ້າຫົ່ມມາຫ້ອມມານັ່ງຢູ່ ເຮັດເປັນກາບັນ ເຮັດເປັນຊຸມນັ່ງຖ້າເຂົ້າໜົມ ແຕ່ມື້ນີ້ເອົາແຕ່ໝອນມານັ່ງຖ້າ. ເວົ້າເລື່ອງເຮັດເຂົ້າໜົມຂອງຫວານແລ້ວກໍກິນແທ້ກິນວ່າ ຮອດຍາມກິນເຂົ້າແລ້ວກໍບໍ່ກິນເຂົ້າ. ວຸ່ນວາຍເຫຼືອເກີນ ເດັກນ້ອຍອັນນີ້ເວົ້າຫຍັງກໍບໍ່ຟັງ. ແນ່ທຸກຄົນ ເຄັກໝາກໂປ່ງເປັນຕາແຊບບໍ່? ໃຊ້ເວລາອົບປະມານ 20 ປາຍນາທີນິດໆ ໄວໆ. ທີ່ມັນສຸກໄວເພາະວ່າໃສ່ທາດໂຕນີ້ ສາວຕິກຄິດວ່າ ເພາະວ່າທາດໂຕນີ້ມັນເຮັດອັນຕາກຈັ່ງຊີ້ນະທຸກຄົນ ເພາະມັນບາງວ່າຊັ້ນຊະ. ຫັ້ນແຫຼະ ແຕ່ກໍຖືວ່າພໍດີ ບໍ່ໃຫຍ່ແລ້ວກໍບໍ່ໜາເກີນໄປ ເພາະວ່າຖ້າເຮັດໜາແລ້ວມັນກິນບໍ່ໝົດຈັ່ງຊີ້ນະ. ແມ່ເອົາມາຕັດແລ້ວກໍຊິໄປແຈກຈ່າຍເດັກນ້ອຍກັບພໍ່ເຂົາ. ສາວຕິກແທ້ບໍ່ກິນເທື່ອ ຢາກກິນໝາກເຜັດຕອນນີ້. ບອກໄວ້ເລີຍວ່າເຄັກໂຕນີ້ແຊບແທ້ແຊບວ່າ ທັງແຊບທັງຫອມ ເພາະວ່າເຄວິນລາວໃສ່ໝາກພ້າວໄດ້ທາງໃນທຸກຄົນ ແລ້ວກໍໃສ່ແບບອີ່ຫຍັງວ່າເປືອກໝາກນາວນະ. ເຮົາຊິເອົາໝາກນາວມາຂູດໆໃສ່ແຕ່ເປືອກມັນຊີ້ນະ.